ຂະບວນການແຂ່ງຂັນກິລາຍິງປືນຄຳນັບຮັບຕ້ອນວັນສ້າງຕັ້ງກົມໃຫຍ່ພະລາທິການກອງທັບຄົບຮອບ 70 ປີ 5 ສິງຫາ 1956 ຫາ 5 ສິງຫາ 2026 ໄດ້ຈັດຂຶ້ນໃນວັນທີ 3 ສິງຫາ 2026 ນີ້ ທີ່ສະໜາມຍິງປືນຊາວມັງກອນຫຼັກ 5 ໂດຍມີສະຫາຍພົນຕີ ຈັນດີ ສຸລິວົງສັກ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ, ມີຄະນະນຳກົມໃຫຍ່ພະລາທິການ, ຄະນະພັກຄະນະບັນຊາ ແປດກົມນ້ອຍ, ສາມຫ້ອງການ, ຄະນະຮັບຜິດຊອບຈັດການແຂ່ງຂັນ ແລະ ນັກກິລາເຂົ້າຮ່ວມ. ສະຫາຍພົນຕີ ຈັນດີ ສຸລິວົງສັກ ໄດ້ມີຄຳເຫັນ ແລະ ກ່າວເປີດງານໃນຄັ້ງນີ້ວ່າ ການຈັດຂະບວນການແຂ່ງຂັນກິລາຍິງປືນຂຶ້ນໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການໃນດ້ານຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກົມໃຫຍ່ພະລາທິການກອງທັບຄົບຮອບ 70 ປີ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ສ້າງໃຫ້ບັນຍາກາດເບີກບານມ່ວນຊື່ນໃນທົ່ວກົມໃຫຍ່ພະລາທິການກອງທັບ, ທັງເປັນການຍົກລະດັບຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີ ໃຫ້ນາຍ ແລະ ພົນທະຫານຢູ່ອົງການກົມໃຫຍ່ ແລະ ບັນດາກົມກອງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ ໄດ້ເຊື່ອມຊຶມກຳແໜ້ນບັນດາເນື້ອໃນທິດສະດີຫຼັກການ ແລະ ພາກປະຕິບັດຕົວຈິງໃຫ້ຄ່ອງແຄ້ວ, ຮັບປະກັນກຽມພ້ອມສູ້ຮົບ, ທັງເປັນການຝຶກຝົນໃຫ້ແຕ່ລະສະຫາຍມີສຸຂະພາບແຂງແຮງ, ມີຄວາມສາມັກຄີ, ມີນ້ຳໃຈຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນຜ່ານຜ່າອຸປະສັກໃນທຸກໆສະພາບເງື່ອນໄຂ. ພ້ອມທັງຮຽກຮ້ອງໃຫ້ນັກກິລາເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ຈົ່ງເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງພາກສະໜາມວາງອອກຢ່າງເຂັ້ມງວດ, ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ ແລະ ສາມາດຍາດໄດ້ຂັນລາງວັນຊະນະເລີດ. ໃນການແຂ່ງຂັນຄັ້ງນີ້, ການຈັດປະເພດລາງວັນແມ່ນຈັດເປັນສາມປະເພດຄື ການນຳກົມໃຫຍ່, ປະເພດທີມ ແລະ ບຸກຄົນ, ມີສອງປືນຄື ປືນອາກາ ແລະ ປືນສັ້ນກາ 54.